ຖາມຢູ່. ເກົ່າຊິຢູ່ແຖວນີ້ແຫຼະ. ໂດຍ. ໂອ້ ຄັກໆເນາະ ນີ້ກໍໜໍ່ໄມ້ລາວກໍປູກໄວ້ເດ້. ປູກໄວ້ ເພາະວ່າ ຄັນມີເງິນມາຊື້ນີ້ ໂອ້ ຄັກ ພີ່ນ້ອງເອີຍ ນີ້ໜອງກໍມີອີກ ໂອ້ ຈົກເດ້ ຈົກໄວ້. ສຸດຮອດທາງ ອອກຮອດທາງໄດ້ບໍ່ອັນນີ້ນະ? ບໍ່ ໂຕນັ້ນຫຼອກ ໂຕຮົ້ວພໍ່ຊ່າງເຮັດໃຫ້ສະຖານີມາ ໂຕນັ້ນມັນມີເຈົ້າຂອງໜຶ່ງ. ໂອ້ ມີເຈົ້າຂອງແລ້ວ ສະເພາະແຕ່ຮົ້ວຊື່ເນາະ. ແມ່ນ. ຄັນສົມມຸດວ່ານັ້ນ ຄັນເພິ່ນບໍ່ຢາກຂາຍໝ່ອງໄຮ່ນາ ເພິ່ນກໍຂາຍຍາວມາຈັ່ງຊີ້ ແລ້ວກໍແຊັກເຂົ້າມາຊີ້ເນາະ. ແຊັກມາຈັ່ງຊີ້ກໍໂອເຄຢູ່ເດ້ເນາະ. ແມ່ນ. ເພາະວ່າໝ່ອງໄຮ່ນານີ້ ພໍ່ຊ່າງເຮັດຢູ່ເຮັດກິນ ແຕ່ກໍໜ້າຈະຍາວມາຊີ້ໝ່ອງຫັ້ນ. ທັກທາຍກາບສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າເນາະ ພີ່ນ້ອງເອີຍ. ພົບເຈີກັນຢູ່ເຮືອນພໍ່ຊ່າງເນາະ ພີ່ນ້ອງເອີຍ. ເປັນຈັ່ງໃດ ມາຖາມຂ່າວຖາມຄາວທາງພໍ່ຊ່າງກ່ອນ ລູກນອນເຮືອນໃໝ່ຄືນແລກເນາະ ບ້ານຫຼັງໃໝ່ຄືນແລກ ເປັນຈັ່ງໃດ ໄຫ້ຮ້ອງຢູ່ບໍ່ເນາະ? ຖາມຂ່າວຖາມຄາວເພິ່ນກ່ອນເນາະ ແຕ່ວ່າຍັງບໍ່ໄດ້ເມືອເຮືອນທີ່ເພິ່ນຢູ່ຫັ້ນເນາະ ທີ່ນ້ອງລັກກີ້ເພິ່ນຢູ່ເນາະ ມີແຕ່ວ່າມາຫາທາງພໍ່ຊ່າງກ່ອນ ພີ່ນ້ອງເອີຍ ດຽວຈັ່ງເມືອຢ້ຽມເມືອຢາມເພິ່ນອີກເທື່ອໜຶ່ງເນາະ. ມາຄືວ່າເຫັນນັ່ງຢູ່ກັບບ່າວແກ້ວ ນ້ຳຕາໄຫຼຢູ່ ພີ່ນ້ອງເອີຍ ເປັນຈັ່ງໃດເນາະ? ລູກໄຫ້ບໍ່ໄດ້ຫຼັບບໍ່ໄດ້ນອນບໍ່ ຫຼືຈັ່ງໃດ ຄືເຫັນນັ່ງໄຫ້ຢູ່ເນາະ? ດຽວຈັ່ງໄປຖາມເບິ່ງເນາະ ພີ່ນ້ອງເອີຍ. ເອົາ ມື້ນີ້ກະທາງບ່າວໄລກະໄດ້ໄປແຈ້ງຂ່າວດີທາງວັດນຳແດ່ເນາະ ພີ່ນ້ອງ ກະຊື້ຜ້າພົມມາຖວາຍວັດ ແລ້ວກະບ່າວໄລໄປສັ່ງເສົາເນາະ ອີກ 4-5 ມື້ ອີກ 4-5 ມື້ ເພິ່ນຈັ່ງຊິມາສົ່ງ ເພິ່ນວ່າເນາະ ຄັນເພິ່ນມາສົ່ງ ເພິ່ນຊິໂທຫາເນາະ ພີ່ນ້ອງເອີຍ. ໄດ້ຢູ່ 40 ປາຍຕົ້ນເນາະ ພີ່ນ້ອງເອີຍ. ເພິ່ນວ່າຄັນເຂົ້າວັດນະ ເພິ່ນລົດໃຫ້ຕົ້ນລະແສນ ເພິ່ນວ່າເນາະ ພີ່ນ້ອງເອີຍ. ເຂົ້າວັດເພິ່ນລົດໃຫ້ຕົ້ນລະແສນເນາະ ກໍເລີຍວ່າໂອເຄ ວ່າເພິ່ນກໍຮ່ວມທຳບຸນນຳ ເພິ່ນວ່າ ປົກກະຕິມັນຕົ້ນລະແສນປາຍພຸ້ນແຫຼະ ພີ່ນ້ອງເອີຍ. ຄືບ່າວຍາວຊື້ມາຕອນນັ້ນ ແຕ່ປີທີ່ແລ້ວຊ່ວງເຮັດເຮືອນສາວແຕວກໍຕົ້ນລະແສນ 10,000 ເນາະ. ແຕ່ວ່າບ່າວໄລໄປຖາມເພິ່ນ ເພິ່ນວ່າເອົາໄປໃສ ບ່າວໄລວ່າເອົາເຂົ້າວັດບ້ານດົງບັກຢາງວ່າ ເພິ່ນກໍເລີຍວ່າເອົາຕົ້ນລະແສນ ເພິ່ນວ່າເນາະ. ບ່າວໄລເອົາແມັດ 50 ພີ່ນ້ອງເອີຍ ໜ້າຈະພໍດີແຫຼະ ເພື່ອຜັງເພື່ອຫຍັງເນາະ ແລ້ວກະໜ້າຈະງາມນະ ສ່ຳນຳເຮືອນສາວແຕວຫັ້ນແຫຼະ ໄດ້ແຫຼະ ຂອບໃຈຫຼາຍໆ ສ່ຳນຳເຮືອນສາວແຕວຫັ້ນແຫຼະ ພີ່ນ້ອງເອີຍ. ຕົ້ນກໍໜ້າຈະປະມານນີ້ແຫຼະ ພີ່ນ້ອງເອີຍ. ນີ້ໆ ຕົ້ນລະ ແມັດ 50 ເນາະ ປະມານນີ້ເນາະ. ນີ້ ມາແຕ່ທາງໃດເດ້ ຜູ້ໃດເດ້ນະເນາະ. ນີ້ແຫຼະພີ່ນ້ອງ ແຖວນີ້ແຫຼະທີ່ວ່າເພິ່ນຢາກຂາຍນະເນາະ ພີ່ນ້ອງເອີຍ. ເພິ່ນເຮັດເປັນລັອກເປັນລັອກຂາຍ ຄືໄດ້ຍິນວ່າໝ່ອງນັ້ນກໍຄືວ່າເພິ່ນຢາກຂາຍບໍ່? ດຽວຈັ່ງຖາມທາງພໍ່ເຖົ້າພໍ່ຊ່າງເບິ່ງເນາະ ເພິ່ນວ່າເພິ່ນຢາກຂາຍເບິດນີ້ ພີ່ນ້ອງ ບໍ່ຮູ້ວ່າເພິ່ນຢາກຂາຍເທົ່າໃດເນາະ. ນີ້ແຫຼະພີ່ນ້ອງເອີຍ ບ່ອນໃດ ບ່ອນໃດ ນີ້ນະ ນີ້ ນີ້ແມ່ນບໍ່? ແມ່ນ ແມ່ນເບິດ ດຽວຖາມທາງພໍ່ຊ່າງກ່ອນ. ພໍ່ຊ່າງ ໂດຍ ໝ່ອງນີ້ບໍ່ທີ່ວ່າທາງພໍ່ເຖົ້າເຈົ້າຢາກຂາຍນະ? ໄດ້ຍິນເຂົາປ້າລາວເວົ້າວ່າ ໝ່ອງເຮືອນເກົ່າເຈົ້ານີ້ເພິ່ນຢາກຂາຍເບິດເລີຍນີ້ຫວາ? ບໍ່ ກໍຍັງ ອັນນັ້ນນະ ພໍ່ຊ່າງຍັງບໍ່ໄດ້ຖາມ ຍັງບໍ່ໄດ້ຖາມເພິ່ນບໍ່? ແມ່ນ ຄືວ່າໄດ້ຍິນຕອນນັ້ນວ່າຢາກຂາຍຫວາ? ໂດຍ ສະບາຍດີ ໂດຍ ສະບາຍດີເດີເນາະ. ເຮັດຫຍັງ ໜຶ້ງເຂົ້າບໍ່? ແມ່ນ ໜຶ້ງເຂົ້າແລງບໍ່? ໂດຍ ໂອ້ ທາງບ່າວແກ້ວ ເຮັດຫຍັງ ເຈົ້າຕີທາງພໍ່ຊ່າງບໍ່ກີ້ນີ້? ຄືນັ່ງເຊັດນ້ຳຕາງ່ວຍໆຢູ່ ຕີກັນກັບຜູ້ຊ່າງມື້ນີ້ນະ. ໂອ້ຍເນາະ ເພິ່ນຮ້ອງໄຫ້ນ້ຳຕາໄຫຼ. ເນາະ ໂອ້ຍເນາະ ເປັນຈັ່ງໃດລູກ ບໍ່ນອນບໍ່? ຄືຈັ່ງວ່າເນາະ ນັ່ງໄຫ້ຢູ່. ຮະ? ຮະ? ເຈົ້າແຈ້ງທີ່ເຈົ້າຟັງ. ປັນແນວໃດ? ເພິ່ນຊື້ຂຽດມາ. ເຈົ້າ ສະບາຍດີ. ໂດຍ ສະບາຍດີ. ກະທັງ ເພິ່ນຊື້ຂຽດມາ. ແມ່ນ ວ່າຊິຕົ້ມຂຽດດັງໄຟ ມາເຫັນລູກມາ ຫາຂຽດມັນບໍ່ເຫັນ. ເປັນເງິນ ເປັນເງິນ. ໂດຍ. ຈັກລ້ານນັ້ນນະ? 5 ລ້ານ. 5 ລ້ານ. ໂດຍ. ໂອ້ ກະພໍ່ຊ່າງກະນ້ຳຕາອອກເລີຍແຫຼະ. ໂດຍ. ແລ້ວກະບໍ່ໄດ້ຄິດບໍ່ໄດ້ຝັນເດ້. ໂດຍ. ລູກກະໄດ້ບາດນີ້. ໂດຍ. ທັງລູກກະບໍ່ໄດ້ໄຫ້ບໍ່ໄດ້ຮ້ອງ. ບໍ່ໄດ້ໄຫ້ບໍ່ໄດ້ຮ້ອງບໍ່? ໂອ້ ດີໆເນາະ. ຄືບໍ່ພາເພິ່ນມາຫຼິ້ນພີ້ແດ່? ຍັງມາອີ່ພໍ່ ເພິ່ນບໍ່ຢາກໃຫ້ໄປໂຕທີ. ໂອ້ ພໍ່ຍັງ ເພິ່ນຍັງນ້ອຍເນາະ. ແມ່ນ. ພໍ່ເຖົ້າແພງ ຢ້ານເພິ່ນນັ້ນ. ແມ່ນແຫຼະ ເດັກນ້ອຍເພິ່ນກໍບໍ່ຢາກໃຫ້ອອກໄປໃສ ເພາະວ່າມັນຍັງບໍ່ຮອດເດືອນຊ້ຳເນາະ. ແມ່ນໆ ຫາກໍໄດ້ 9 ມື້ 9 ມື້ ແລະ ມີອັນນັ້ນເດ້ ທີ່ວ່າມາຢອດຢາຫັ້ນເດ້. ໂດຍ. ທີ່ວ່າຫຍັງ ໂອ້ ຕ້ານ ເພິ່ນມາສີດຢາຕ້ານ ສີດວັກຊີນ ບໍ່ໄດ້ສັກ ແຕ່ວ່າຢອດເອົາ. ແມ່ນ ຢອດເອົາ. ເລີຍກະທັງແມ່ ແລະກະທັງນ້ອງ ກະທັງແມ່ສຸກ ໄປນຳກັນ. ໂດຍ. ຢອດຢາຫຍັງ ແລ້ວກະເລີຍເຮັດໃບແຈ້ງເກີດເລີຍ. ໂດຍ ເຮັດໃບແຈ້ງເກີດເລີຍເນາະ. ແມ່ນ ແລ້ວກະໃຫ້ລວບລວມເລີຍ ແລ້ວກະມັນສະບາຍ. ໂດຍ. ບັດເຈັບເປັນດຸນມາກະ ມັນກະງ່າຍຂຶ້ນຫັ້ນນະ. ໂດຍ. ວ່າຕໍ່ໄປກະຊິເອົາເຂົ້າສຳມະໂນຄົວຕົວເລກນຳພໍ່ຊ່າງຫັ້ນແຫຼະ. ໂດຍ. ໂດຍ. ກະດີໃຈນຳ. ກະ ໂດຍ ຊ່ຳກັບລູກເຈົ້າເລີຍເນາະ. ແມ່ນ ກະຕ້ອງ ເປັນລູກເລີຍ ເປັນຊື່ເກີດອີ່ຫຍັງມາກະມີແຕ່ເຈົ້າແຫຼະຮັບຜິດຊອບ ພໍ່ຊ່າງເອີຍ. ໂດຍ. ຊິຊົ່ວຫຼືຊິດີຫຼືອີ່ຫຍັງກະຂຶ້ນຢູ່ນຳເຈົ້າເບິດໄດ໋ບາດນີ້. ໂດຍ. ເຈົ້າຮັບຜິດຊອບເບິດໄດ໋. ໂດຍ. ເພາະວ່າກະເປັນລູກເຈົ້າແລ້ວເດ້. ໂດຍ. ຊິຊົ່ວຫຼືຊິດີກະແມ່ນຂຶ້ນຢູ່ນຳເຈົ້າເບິດ. ໂດຍ. ເອົ້າ ໄກ່ຄືຂາຂາດ? ດຽວ ຢ່າໄປຖ່າຍເດ້. ຮະ? ສອງໂຕ ໂຕໜຶ່ງຍັງພັກຢູ່ ໂຕໜຶ່ງລ້ຽງລູກ. ແຂ້ງຂາດເບິດສອງບໍ່? ບໍ່ ແບບນີ້ສອງໂຕ. ສອງໂຕນະແບບນີ້. ແມ່ນ. ເອົ້າ ມັນຄື ເກີດມາເປັນອັນນີ້. ເກີດມາເປັນແບບນີ້. ແມ່ນ. ແຕ່ວ່າເພິ່ນຫັ້ນບໍ່ມີໃຜວົນ ເພິ່ນຢູ່ຜູ້ດຽວເພິ່ນ. ແລ້ວກະໃຜກໍບໍ່ຢາກວົນເພິ່ນ ຄືຂ້ອຍເວົ້າຫັ້ນແຫຼະ. ເພິ່ນຢູ່ແບບນີ້. ແຕ່ວ່າເຂົາກໍອີ່ຕົນບໍ່ ຫຼືແນວໃດ ເພິ່ນຊະນະເພິ່ນໝູ່ເດ້. ຊະນະໝູ່ເບິດ. ເນາະ ກໍຊ່າງເປັນຈັ່ງຫວາ. ໃຫ້ສຸກລາວວ່າເຈົ້າຈະຈັບໄດ້ຊ່າງນັ້ນນີ້ ແຕ່ລູກເພິ່ນກໍຍັງໄປພຸ້ນແຫຼະ ໂພດຕາມປ່າຕາມດອນພຸ້ນແຫຼະ ກໍຫຼາຍຢູ່ໄດ໋. ໄກ່ບໍ່? ແມ່ນ. ຫຼາຍຢູ່. ຢູ່ໄປອາໄສນີ້ແຫຼະ ສິ່ງຂອງນີ້ແຫຼະ. ແລ້ວພາບບັນຍາກາດມັນ ພື້ນທີ່ມັນກໍໂອເຄຫັ້ນນະ. ແມ່ນ. ບໍ່ໄດ້ໄຫ້ບໍ່ໄດ້ຮ້ອງຕິ? ບໍ່ ບໍ່ໄດ້ໄຫ້ ບໍ່ໄດ້ຮ້ອງ ປົກກະຕິຢູ່. ເອົາ ພໍ່ຊ່າງກໍໄປຈອບໄປນອນເບິ່ງວ່າ ຄືບໍ່ໄດ້ຍິນສຽງໄຫ້ສຽງຫຍັງ. ພໍ່ກໍນອນໃນນອກຫັ້ນແຫຼະ ຟັງສຽງລູກຫັ້ນນະ. ໂດຍ ອາໄສວ່າໄຫ້ຮ້ອງແຫຼະ ພໍ່ຊ່າງກໍຊິໄປປ່ຽນແມ່. ໂດຍ. ບໍ່ໄດ້ຖາມອີ່ແມ່ວ່າ ແມ່ບໍ່ໄດ້ໄຫ້ບໍ່? ບໍ່ໄດ້ລາວວ່າ ສະບາຍ. ແມ່ສຸກກໍນອນສະບາຍວ່າ. ແລ້ວຂ້ອຍວ່າດີໃຈນຳ ຂ້ອຍວ່າ ໂອ້ຍ ເພິ່ນກໍຊິໄຫ້ແຕ່ຍາມເພິ່ນຢາກຫັ້ນແຫຼະເນາະ. ແມ່ນ. ກິນນົມສອງເທື່ອ. ຖ້າເບິ່ງກໍໄຫ້ແຕ່ຍາມຢາກຫັ້ນແຫຼະພີ່ນ້ອງ. ແມ່ນ ກໍໂອເຄຢູ່ ພໍ່ຊ່າງກໍວ່າ. ໂອ້ ເພິ່ນມີລູກແລ້ວບໍ່ ອັນນີ້? ມີລະສອງ ຫຼາຍຢູ່ ແຕ່ວ່າໃຫ້ແບ່ງໃຫ້ຜູ້ອື່ນລ້ຽງ ຢ້ານເພິ່ນບໍ່ກຸ້ມຫັ້ນນະ. ເຮົາໄປໃຫ້ຍາມພັກ ເຮົາແບ່ງໄປ. ໂຕອື່ນພັກ ໃຫ້ໂຕອື່ນລ້ຽງຊ່ອຍ. ແມ່ນ ແມ່ນ. ກໍເພິ່ນກໍຢູ່ນີ້ແຫຼະ ນອນນີ້ແຫຼະ ຍັງບໍ່ໄດ້ເຮັດ. ເປັນມາແຕ່ເກີດບໍ່ ຫຼືວ່າໝາກັດໝາຫຍັງ? ໂອ້ ເກີດອຸບັດຕິເຫດນັ້ນແຫຼະ ແບບມາຂ້ອງເດ້. ເກີດອຸບັດຕິເຫດ. ແມ່ນ ຂ້ອງຢາງ ຂ້ອງຫຍັງແຫຼະ ຂ້ອງ. ໂອ້ ບັດເຮົາບໍ່ໄດ້ສັງເກດ. ໂອ້ ແລ້ວຂາຂາດເລີຍ. ຂາດເລີຍ. ແລ້ວກໍເລີຍວ່າ ໂອ້ຍເນາະ ຕົນເພິ່ນຢູ່. ກະຢ່າເພິ່ນ ເອົາ ກະຢ່າ ມີຊີວິດເຮົາກໍປະໃຫ້ເພິ່ນໄປ. ມີເວລາເກືອ ເພິ່ນກໍແບບຢູ່ແບບນີ້. ຫຼາຍເນາະ ໄກ່ເຈົ້າກໍເນາະ. ແມ່ນ ຫຼາຍຢູ່. ຍັງມາບໍ່ເບິດດອກ. ມາເບິດກໍໂອເຄຢູ່. ເສຍນຳເດ້ ຂຸດໄປເຂົ້າ ອັນດິນນີ້ເປັນດິນພໍ່ເຖົ້າເຈົ້າເບິດບໍ່ແຖວນີ້ນະ? ແມ່ນ ແຕ່ວ່າເພິ່ນນັ້ນ ຄັນຊິເວົ້າກໍມີແບ່ງໃຫ້ແມ່ສຸກຫັ້ນແຫຼະ ໄດ້ແລ້ວ ເພິ່ນຢາກໄດ້ລູກຫັ້ນນະ ເອົາໄວ້ປົກປັກຮັກສາ. ອັນນີ້ນີ້ເພິ່ນແບ່ງໃຫ້ທັງຊຸເຈົ້າເບິດແລ້ວບໍ່? ວ່າຈັ່ງນັ້ນແຫຼະ ແຕ່ວ່າເພິ່ນກໍບໍ່ເວົ້າດອກ ພໍ່ແມ່ເພິ່ນໃຫ້ເຮັດຮົ້ວເຮັດຫຍັງອ້ອມເອົາ ຕາມພາສາເພິ່ນແຫຼະ ໃຜເຮັດໄດ້ເຮັດເອົາຫັ້ນນະ. ໂດຍ ຄວາມໝາຍນັ້ນແຫຼະ. ອໍ ພໍ່ຊ່າງກໍເລີຍວ່າ ໂດຍ ສັບຊາວລາວປາ ໂຕນີ້ກໍຊິປ້ານຄັນ ຊິດຳນາ ຄັນ ໂດຍ ໃຫຍ່ສູງມາກໍພໍໄດ້ເຂົາເຮັດກິນຫັ້ນນະ. ໂດຍ 24 ໄຮ່. ແລະເງິນໃນສ່ວນນີ້ນະ ທາງບ່າວແກ້ວເພິ່ນມາມອບໃຫ້ເລືອກເຮັດຫຍັງອັນນີ້ນະ? ໂດຍ ໂຕນີ້ເງິນສ່ວນນີ້ແມ່ນເວົ້າເລື່ອງການກໍ່ສ້າງ ທີ່ວ່າເຮືອນກໍ່ສ້າງນີ້ແຫຼະ. ອໍ ໄປ ໂດຍ ໂດຍ ຊື້ປູນ ຊື້ເຫຼັກ ຊື້ບລັອກຫັ້ນນະ. ໂດຍ ໂດຍ ໂດຍ. ລົງທຶນຕໍ່ກັນຫຼາຍບ່ອນ. ໂດຍ ເຮັດກ່ອນຫ້ອງໜຶ່ງເນາະ. ແມ່ນ ເຮັດກ່ອນຫ້ອງໜຶ່ງພໍໄດ້ ວ່າຝົນຕົກຟ້າລົງມາ ພໍໄດ້ໃຫ້ ໂດຍ ລູກນອນ. ແມ່ນ ໂດຍ. ຢາກ ໂດຍ ເອົາລູກມາຢູ່ພີ້ນະ. ບລັອກເຈົ້າກໍ 400 ຢູ່. 400 ບໍ່ຢູ່ນີ້? ແມ່ນ. ເຮັດຫ້ອງໜຶ່ງກໍໜ້າຈະພໍຢູ່ມັ້ງເນາະ. ແມ່ນ ເງິນ ກັ້ນກ່ອນຫ້ອງໜຶ່ງ. ເງິນໃສ່ຜ້າເອົາມາຊ່ອຍພໍ່ຊ່າງ ກໍພໍ່ຊ່າງກໍຊື້ບລັອກປະມານລ້ານໜຶ່ງ ກໍກ້ອນໜຶ່ງ 5000. ສາຍຟ້າມາຊ່ອຍບໍ່? ແມ່ນ. ເພິ່ນຊ່ອຍເຈົ້າບໍ່? ແມ່ນ ຊ່ອຍລ້ານໜຶ່ງ. ສາຍຟ້າຫັ້ນນະ? ແມ່ນ. ໂອ້ ມາຢູ່ນຳພໍ່ ພໍ່ກໍດີໃຈ ເພາະວ່າລູກ ສ່ຳລູກເຮົາຄິງໆນີ້ແຫຼະ ແຕ່ສາຍຟ້ານີ້ເປັນອ້າຍ. ໂດຍ. ແລ້ວກໍຜູ້ເອົາມານີ້ ເພິ່ນເມືອແລ້ວບໍ່? ໜ້າຈະເມືອແລ້ວ ຢ້ານບ່າວບີ້ເອົາເມືອ. ໂອ້ ເມືອເຊໂນ ພໍ່ກໍບໍ່ໄດ້ ໂດຍ ໂດຍ. ກໍເລີຍບໍ່ໄດ້ລົມລູກ ຄ່ຳຈັກໜ້ອຍກ່ອນວ່າ ເພາະວ່າຢ້ານເພິ່ນສາຍສາກ ໂທລະສັບເພິ່ນແບັດບໍ່ນັ້ນໃດ. ແຕ່ເກົ່າຢູ່ນຳນ້ອງຫັ້ນແຫຼະ ເຝົ້ານ້ອງຫັ້ນແຫຼະ ແກ່ຊັກເຄື່ອງຊັກຂອງ. ມື້ວານນີ້ບໍ່ຢາກເມືອ ມື້ວານ. ແມ່ນ ມື້ນີ້ຕ້ອງເມືອແລ້ວ ເພິ່ນເວົ້າ ເມືອແລ້ວ. ເຫັນບ່າວບີ້ຊື້ເຄື່ອງຊື້ຂອງ ໃສ່ເຄື່ອງ. ຊິໜຶ້ງເຂົ້າບໍ່ນີ້ນະ? ໂດຍ ຊິໜຶ້ງເຂົ້າ. ກິນເຂົ້າແລ້ວ. ທ່ານໄດ້ກິນເຂົ້າເຊົ້າບໍ່? ກິນແລ້ວ ເພນກໍກິນໜ້ອຍໆຫັ້ນແຫຼະ ເພາະວ່າເຮົາກໍວ່າຊິເມືອບ້ານນ້ອງນ້ອຍ ມື້ນີ້ຄາງານເພິ່ນ ເອື້ອຍນ້ອງເພິ່ນຍໍເຮືອນແດ່ ແລ້ວກໍລູກໄປສັກຢາ ພາລູກໄປສັກຢາ ຢ້ານວ່າເພິ່ນຢາກພາມານອນຢູ່ຖຽງນາພີ້ ລູກຫັ້ນນະ. ອໍ. ມາຖຽງນາ ເພາະວ່າພໍ່ເຖົ້າວ່າບໍ່ໃຫ້ເອົາໄປໃສ ແລ້ວກໍເລີຍວ່າ ເທື່ອເພິ່ນມານອນເອງເພິ່ນຫັ້ນນະ. ໂດຍ. ເພາະວ່າເພິ່ນແພງເດ້. ໂດຍ. ຢູ່ຫັ້ນກ່ອນເພິ່ນວ່າ ເພາະວ່າເພິ່ນໃຫຍ່ຈັກເລັກຈັກນ້ອຍ ຈັ່ງເອົາມາ ເຮືອນແລ້ວຈັ່ງເອົາມາລູກເອີຍ. ຢ້ານບໍ່ມີບ່ອນຢູ່ບ່ອນເຊົານັ້ນແຫຼະ. ຈັກຊິແນວໃດ. ດິນລາວຄັກອີ່ຫຼີ ດິນລາວນີ້ເນາະ. ນີ້ ນີ້ພີ່ນ້ອງເອີຍ ນີ້ ອໍ ແມ່ນເບິດແລ້ວນີ້. ເກົ່າເປັນໄຮ່ນາເບິດເດ້ ເພິ່ນເວົ້າ. ນີ້ຕິດກັບທາງພີ່ນ້ອງ. ອັນນີ້ນີ້ຄືເພິ່ນຊື້ແລ້ວໂຕນີ້ເນາະ. ແມ່ນ ອັນລຸງຜູ້ນີ້ແຫຼະ ລຸງຜູ້ ລຸງຜູ້ນີ້ຊື້ເນາະ. ແມ່ນ ເພິ່ນຊື້ແລ້ວ. ລັອກອັນນີ້ບໍ່ ລັອກລະ 150,000 ນະ. ໂຕ ອັນນີ້ຂ້ອຍບໍ່ຮູ້ເລີຍວ່າໄດ້ ເພາະວ່າເພິ່ນ ໂຕນີ້ກໍໜ້າ ໂຕນີ້ເດໜ້າຊິກວ່າຢູ່ເນາະ ເພາະວ່າມັນແປະເລີຍເດ້. ໂດຍ. ເປັນໜ້າທາງ. ມັນເປັນໜ້າທາງພີ່ນ້ອງ. ຄືພໍ່ຊ່າງນີ້ຄັກແລ້ວພີ່ນ້ອງເອີຍ ຢູ່ຕິດກັບທາງ. ແມ່ນ ເພາະວ່າຄືແບບນີ້ ພໍ່ຊ່າງເຮັດຮົ້ວເຮັດຫຍັງເອົາ ແລ້ວກໍປູກຜັກປູກຫຍ້າ. ໂດຍ. ເພື່ອມັນກວ້າງຂວາງ ລູກບໍ່ພໍຢູ່ພໍກິນກໍຊາວໄຮ່ຊາວນາ ໄປເຂົ້າປ່າພຸ້ນແຫຼະ. ໂດຍ ນະ ເພິ່ນເວົ້າແນວນັ້ນ. ໂອ້ ເຮັດແນວໃດເດ້ເນາະ ຊິມີເງິນມາຊື້ຢູ່ໃກ້ພໍ່ຊ່າງ. ຄັນວ່າທາງນັ້ນກໍ ທາງນັ້ນກໍສຸດຮົ້ວພຸ້ນເລີຍບໍ່? ເອີ ແມ່ນຮົ້ວພຸ້ນແຫຼະ. ພຸ້ນບໍ່? ເອີ ຜູ້ ພີ່ນ້ອງກໍຊູມມາໄດ້ນີ້ ໄກເຕີບໄດ໋ຜູ້ ພີ່ນ້ອງເອີຍ. ມີໜອງ ຜູ້ ພໍ່ຊ່າງເຮັດໜອງໄວ້ ອາໄສດູດນ້ຳຂຶ້ນມາພີ້ ເຮົາຊິດຳໄຮ່ດຳນາມີນ້ຳ. ໂດຍ ໂອ້ ຢູ່ພຸ້ນເປັນໜອງເນາະ. ແມ່ນ ໄດ້ ຈັ່ງວ່າໄດ້ລູກໄດ້ເຕົ້າມາກໍພໍໄດ້ເພິ່ນ ໂດຍ ດູດນ້ຳດູດໃນແຫຼະ ປົກປັກຮັກສາແລ້ວມາ. ໂດຍ ໂດຍ. ພໍໄດ້ຢູ່ໄດ້ກິນຫັ້ນນະ. ໂດຍ. ຕອນນີ້ເຮົາທຸກແຫຼະ ຄືພໍ່ນີ້. ໂດຍ. ຕໍ່ໄປລາງເທື່ອວ່າໄດ້ລູກເຕົ້າໃຫຍ່ຂຶ້ນມາ ເພິ່ນປີກຟ້າ ນີ້ແຫຼະ ຂາແຂງ ພີ່ນ້ອງເອີຍ ຕົ້ນມົງຕົ້ນໄມ້ກໍຍັງຫຼາຍເນາະ. ແມ່ນ. ອຸດົມສົມບູນດີ. ໂອ້ ດິນລາວຫຼາຍ. ພໍ່ຊ່າງຫວງໃດ ພໍ່ຊ່າງບໍ່ໃຫ້ທຳລາຍເດ້. ເພາະວ່າມັນຢູ່ໃນທຳມະຊາດ. ໂດຍ. ກໍຢາກໃຫ້ໄດ້ຮົ່ມໄດ້ເງົາແດ່. ອາກາດເຢັນໄດ໋ ເຮົາຢູ່ໃນຮົ່ມໄມ້. ເຮົາກໍລາງເທື່ອກໍໄດ້ບຸນຄືກັນ. ໂດຍ. ເພິ່ນມາລາງເທື່ອກໍເກັບຜັກติ้ວ ມີຜັກຂະເມັກໄດ໋. ເປັນເຮົາ ຜັກ ເກັບຫຍັງ ຕາມທຳມະຊາດເນາະ. ແມ່ນ ທຳມະຊາດ ຍາມນີ້ເຂົ້າໄປຫາເກັບເອົາມາກິນກັບ ໂດຍ ແຈ່ວກັບ ແມ່ນ ປົ່ນກັບຫຍັງ ພີ່ນ້ອງເອີຍ. ແມ່ນ ສະບາຍ ມີຫຼາຍຢ່າງຢູ່. ພໍ່ລາວກໍມັກປູກເດ້ ເປັນຜັກຫຍັງ ຜັກເປົາແມບນະ. ພາສາບ້ານເຮົາລະ ຜັກມັນເປັນສົ້ມ ມັນເປັນເຄືອ. ໂດຍ. ແກງໃສ່ກົບໃສ່ຂຽດ ອັນນັ້ນເພິ່ນກໍປູກໄວ້ຢູ່. ພໍ່ກໍທຳລາຍຫຼາຍແລ້ວ ທາງນັ້ນເພິ່ນຊິ ໂດຍ ໃຫ້ຂະຫຍາຍນາອອກໄວ້ພຸ້ນ. ຄ່ອຍເຮັດ ເພາະວ່າມັນບໍ່ກຸ້ມກິນເລີຍ ຈັ່ງຄ່ອຍເຮັດໄປເທື່ອລະໜ້ອຍ. ເພາະວ່າເຮົາໄດ້ເພີ່ມຄືໄດ້ລູກ ເຮົາກໍ ຖືວ່າລາວກໍດີແລ້ວເນາະ ພໍ່ເຖົ້າເຈົ້ານີ້. ດີຢູ່. ເພິ່ນກະເບິ່ງ ໂດຍ ເພິ່ນກະແພງຫັ້ນແຫຼະ. ໂດຍ ເພາະວ່າເຮົານີ້ກະເຖົ້າແລ້ວ ລາວກະເປັນຫ່ວງ. ໂດຍ. ໄປນີ້ເພິ່ນກະເປັນຫ່ວງ ບໍ່ຢາກໃຫ້ໄປຢູ່. ແຕ່ວ່າເຮົາບໍ່ມີອາຊີບຫຼັກ ແລະມັນເປັນຊ່າງ ແລ້ວເຮົາກໍຕ້ອງໄດ້ເດີນໄດ້ໄປ. ໂດຍ. ຄ່ອຍໄປຄ່ອຍມາ ເພິ່ນວ່າເປັນຈັ່ງໃດ. ເຮັດ ພຸ້ນລະ ໃຫ້ເພິ່ນຢູ່ໄດ້ຈັກເດືອນຈັກໃດ ຈັ່ງພາມາຢ້ຽມເຮືອນເພິ່ນເນາະ. ແມ່ນໆ ເບິ່ງຕົວຈິງກ່ອນ. ເພື່ອເພິ່ນຫັນແຮງແຂງແຮງ ແລ້ວກໍຖືວ່າເຮົາກໍ ສະບາຍໃຈຂຶ້ນ ໂດຍ ມາຢ້ຽມເຮືອນ ໃຫ້ເພິ່ນຍັງ ແຕ່ວ່າເພິ່ນວ່າຢາກເຮັດຮັບລູກຮັບເຕົ້າ ເພິ່ນຢາກເຮັດຜູກຄໍຕໍ່ແຂນບໍ ຫຼືແນວໃດ? ໂອ້ ເພິ່ນຍັງຊິຜູກອີກບໍ່ນີ້? ແມ່ນ ໄດ້ຍິນແມ່ເຖົ້າເວົ້າ ຈັກມື້ໃດ ເຮົາກໍຄາໃຈຢູ່ ໂດຍ ເພາະວ່າເຮົາໜຶ່ງມາເຮົາກໍເລື່ອງເງິນຄຳກຳແກ້ວ ເອື້ອຍນ້ອງມາພັດຄືເວົ້າຫັ້ນແຫຼະ ໂດຍ ກໍໄດ້ຊື້ຂອງຄົບຂອງກິນ ຫຼືວ່າເຄື່ອງສຳເລັດຮູບຫັ້ນແຫຼະ ເບິ່ງກ່ອນ ເຮົາກໍແລ້ວແຕ່ເພິ່ນຫັ້ນນະ ເພິ່ນມີຈິດໃຈໃສ່ສັດທາ ເພາະວ່າເພິ່ນມັກ ບໍ່ໄດ້ໄປໃສເດ້ພໍ່ເຖົ້າແມ່ເຖົ້າ ເຝົ້າລູກຫຼານຢູ່ຫັ້ນຕິ ຫຼານຢູ່ຫັ້ນ ຢ້ານລູກ ຢ້ານແມ່ສຸກຫັ້ນ ເອົາລູກບໍ່ເປັນ ປ້ອນເຂົ້າບໍ່ເປັນ ເລີຍວ່າ ທາງ FC ເພິ່ນກໍຄອມເມັນມາຫຼາຍຢູ່ໄດ໋ ໂດຍເຈົ້າ ວ່າຈັກຊິເປັນຢູ່ບໍ່ ປ້ອນເຂົ້າປ້ອນນ້ຳລູກວ່າເນາະ ແມ່ຫັ້ນຢາກຫຍອກ ແມ່ຢາກຫຍອກ ໂດຍ ໃຫ້ເພິ່ນເປັນໃຈວ່າ ເຮັດແບບນັ້ນແບບນີ້ ຕໍ່ໄປລະຢູ່ກັບລູກ ຍົກຕົວຢ່າງບໍ່ເຫັນຊະພໍ່ຊ່າງ ພໍ່ຊ່າງ ໂດຍ ເຂົ້າໄປແຫຼະ ແມ່ນ ຢູ່ກັບລູກແບບໃດ ບໍລິຫານແບບໃດຫັ້ນນະ ຄວາມໝາຍ ໂດຍ ແມ່ກໍແອບ ກໍແມ່ນແຫຼະ ຄືອອກມາພີ້ນີ້ເນາະ ແມ່ນ ສົມມຸດອອກມາພີ້ນີ້ ເຈົ້າໄປເຮັດວຽກເຮັດງານ ແມ່ນ ທັງພໍ່ທັງແມ່ເພິ່ນກະນານໆເພິ່ນມາຢ້ຽມເນາະ ແມ່ນ ກະລາວກໍຕ້ອງໄດ້ເຮັດເອງທຸກຢ່າງ ແມ່ນ ທຸກຢ່າງເລີຍແຫຼະ ແມ່ນ ຊັກພ້ອມ ຊັກ ເຮັດຢູ່ເຮັດກິນເດ້ ແຕ່ວ່າພໍ່ແມ່ຄືໜ້າຈະປະບໍ່ໄດ້ດອກ ບໍ່ໄດ້ ໂດຍ ເບິ່ງແຫຼະ ແພງສຸດເລີຍ ໂດຍ ເຊົ້ານີ້ ອີແມ່ ພໍ່ເຈົ້າມາຫຍອກແລ້ວວ່າ ໂອ້ຍ ຂ້ອຍວ່າບໍ່ວ່າດອກ ຂ້າກໍມາມື້ດຽວຊິຫຍອກແລ້ວວ່າ ເອົາ ກໍຢ່າເພິ່ນດີໃຈນຳເພິ່ນຢູ່ ເພິ່ນແພງ ໂດຍ ໄດ້ ຄັນຜູ້ຊາຍກໍເພິ່ນກໍມັກຄືກັນ ໂດຍ ມັກ ຢາກລ້ຽງຢາກເບິ່ງຫັ້ນແຫຼະ ຄືຊິລູກສາວແຕວນີ້ ໂອ້ຍ ໂດຍ ເພິ່ນກໍຍັງໄປທາງໃດນຳ ເພິ່ນກໍຍັງລ້ຽງເນາະ ໂອ້ຍ ຊື້ໂທລະສັບໃຫ້ ເງິນຊື້ຢູ່ຊື້ກິນ ລົດຖອກລົດຖີບໃຫ້ເບິດໄດ໋ ເພິ່ນກໍດີ ໂດຍ ແຕ່ວ່າໃຫຍ່ມາເພິ່ນໄດ້ວິຊາສະເພາະ ຮ່ຳຮຽນໜັງສຽນໜັງສື ມີອາຊີບຕິດໂຕນີ້ ພໍ່ແມ່ເພິ່ນກໍດີໃຈ ໂດຍ ຖືວ່າລູກສາວແຕວນີ້ກໍຖືວ່າດີແລ້ວ ໄດ້ຢູ່ນຳລາວເນາະ ແມ່ນ ກ້ອນບຸນ ໄປເບິ່ງ ມື້ເຊົ້ານີ້ເຫັນເພິ່ນກ້ອຍຫຳເກືອເປັດເກືອໄກ່ນະ ພໍ່ຊ່າງຢູ່ຫັ້ນ ພໍ່ກັບເພິ່ນກໍມີວຽກເພິ່ນ ເພາະວ່າ ໂດຍ ເພິ່ນວຽກບ້ານການເມືອງເດ້ ໂດຍ ກໍເຫັນເພິ່ນເກືອເປັດເກືອໄກ່ຢູ່ ຄືລູກສາວແຕວກໍຮູ້ຈັກຄວາມຢູ່ໄດ໋ ສາຍຟ້າເພິ່ນມາ ໂດຍ ກໍແອບເອົາຫັ້ນແຫຼະ ແອບເອົາຫັ້ນແຫຼະ ທາງ ຄັນເຮົາບໍ່ຊ້ອມ ບໍ່ເຮັດ ບໍ່ພາເຮັດພາໄປນີ້ບໍ່ເປັນເດ້ ໂດຍ ບໍ່ແຕກຕ່າງກັບເຮົາທີ່ວ່າໄດ້ລູກ ພໍ່ແມ່ຂາຍເຄື່ອງຫັ້ນແຫຼະ ມີເຮືອນຫຼັງນັ້ນ ເຈົ້າບໍ່ໄດ້ນອນນະບໍ່? ນອນກະຝົນຕົກ ມັນຮົ່ວມັນຫຍັງກະບາງມື້ກະບໍ່ໄດ້ນອນ ຄືດຽວນີ້ກະບໍ່ຢາກສູ່ຢູ່ລະ ມັນກະປວກປຽກກິນເບິດ ປະ ພາເຮົາຍ່າງເບິ່ງແດ່ປະ ໄດ້ ພໍ່ກະບໍ່ໄດ້ສູ່ຢູ່ແລ້ວ ວ່າດິນຮອດໃສຫັ້ນນະ ໄດ້ຍິນວ່າປ້າໄອ້ຂ້າງເຮືອນນະ ວ່າລາວຢາກຂາຍຢູ່ໝ່ອງນີ້ວ່າ ໂອ້ ໂດຍ ເປັນໄປໄດ້ກະມາຢູ່ນຳກັນນີ້ກະສະບາຍ ນະ ເບິ່ງຊື່ໆດອກ ບໍ່ມີເງິນຊື້ດອກ ວ່າໄລ່ນະ ບໍ່ໄດ້ແລ້ວ ຢາກເບິ່ງຫັ້ນນະ ວ່າມັນກວ້າງສ່ຳໃດຫັ້ນນະ ເຈົ້າມາຢູ່ໃກ້ ຜູ້ທີ່ດຳນາຊ່ວຍພໍ່ຊ່າງ ນານີ້ບໍ່ມີນ້ຳ ບໍ່ຊ່ອຍໄດ້ດຳນານີ້ ຂີ້ຄ້ານ ເວົ້າດີເລີດ ຢ່າເວົ້າຄືແຕວໆນະ ຂີ້ຄ້ານບໍ່ໄດ້ ຄັນ ພໍ່ນີ້ ໂອ້ ປານຂະໜາເດ້ ເນາະ ຄັນເຈົ້າຊ່ອຍເຮົານະ ໄຄຢູ່ ໄດ້ຢູ່ ສ່ຳເຫື່ອສ່ຳແຮງເຄາະແຫຼະ ເພາະໄຟກໍຕໍ່ມາແຕ່ພຸ້ນບໍ່? ຍາມນັ້ນກໍຕໍ່ແຕ່ພຸ້ນຮອດພຸ້ນ ໂອ້ ໂອ້ ຫຍ້າລົກຄັກອີ່ຫຼີເນາະ ແມ່ນ ມັກລະວັງແຕ່ຍາມມັນແລ້ງໄດ໋ ໄຟໄໝ້ເນາະ ໄຟໄໝ້ ບໍ່ແດງວ່າບໍ່ໄດ້ນອນແລ້ວຢູ່ນີ້ເນາະ ກະ ມີແຕ່ນອນເຝົ້າຢູ່ພຸ້ນບໍ່ເຈົ້າ? ແມ່ນ ນີ້ພີ່ນ້ອງເອີຍ ໝ່ອງນີ້ເນາະ ກະໂອເຄນີ້ເນາະ ນີ້ເຂົ້າມານີ້ພີ່ນ້ອງ ທາງກະມີນີ້ເນາະ ເລີ່ມຕົ້ນສະບັບກະເຂົາເບົາລີ ເຂົາກໍມາຢູ່ ໂດຍ ມັນ ນີ້ເດ້ພີ່ນ້ອງ ອັນນັ້ນເອົາໄຟຢາງຂັງ ຕົກຟ້າລົງມາ ໂອ້ ມັນຮົ່ວເບິດແລ້ວນີ້ເນາະ ຮົ່ວເບິດແລ້ວ ໝຸ່ນເບິດແລ້ວ ມັນບໍ່ມີບ່ອນຢູ່ ມັນປຽກ ມັນປຽກ ຄືໂຕນີ້ກໍມັນຮົ່ວເດ້ ໂອ້ ລົງມາ ມັນພາຍຸມາກໍ ໂອ້ ທີແລກເຮົາວ່າໝ່ອງນີ້ນະ ທາງພໍ່ເຖົ້າເຈົ້າແບ່ງໃຫ້ຢູ່ ບໍ່ແມ່ນເນາະ ເພິ່ນແບ່ງຢູ່ພຸ້ນໃຫ້ເນາະ ໂຕນີ້ຫັ້ນ ເຮົາມາປຸກອັນນັ້ນ ຢູ່ຊື່ ໆ ປຸກຢູ່ຊື່ໆ ໃກ້ນາ. ອໍ ໃກ້ໄຮ່ໃກ້ນາ ເພິ່ນໃຫ້ຊັບໃຫ້ຊາວ ພໍໄດ້ຢູ່ໄດ້ກິນຫັ້ນແຫຼະ. ອໍ ໄດ້ໂລໜຶ່ງ ໂດຍ 2 ໂລກະ ໂດຍ ໂດຍ ຢູ່ໄປ ແຕ່ເກົ່າບໍ່ໄດ້ງາມນີ້ ບໍ່ກິນໄດ້ນີ້ ຕົວນັ້ນເປັນປ່າ. ອັນນີ້ເຈົ້າຂຸດເອງບໍ່ ຫຼືວ່າຈ້າງລົດ? ເອີ ຕຳອິດຂຸດ ຂຸດໄປ ແລ້ວກະມານີ້ ແລ້ວກະເຮັດຄັນໄປນຳ ແລ້ວກະໄດ້ເງິນເລັກນ້ອຍ ເຮົາໄປຮັບຈ້າງທຳງານ ກະໃຫ້ເພິ່ນມາເບີກໃຫ້ນຳ. ເອີ ອະນາໄມຄັນຂຶ້ນຫັ້ນນະ. ໂດຍ ແຕ່ວ່າເຮົາກະປີນີ້ວ່າຊິເຮັດຄັນມານີ້ ວ່າຕົວນີ້ ຂຸດຂຶ້ນມານີ້ ເຮັດໃຫ້ມັນຄຸງໄວ້ພີ້ເລີຍເນາະ. ໃຫ້ມັນຄຸງ ພຸ້ນກະແມ່ນເບິດບໍ່ດິນນະ? ແມ່ນ ທາງນັ້ນກະແມ່ນ. ກະ ໂອ້ ກວ້າງເນາະດິນເນາະ. ເອີ ກະເພິ່ນ ເຮົາກະບໍ່ຮູ້ນຳເພິ່ນ ເພິ່ນວ່າຮອດໃສ ເຮົາຖາມຢູ່. ເກົ່າຊິຢູ່ແຖວນີ້ແຫຼະ. ໂດຍ ນີ້ນະ ໂອ້ ຄັກໆເນາະ ນີ້ກໍໜໍ່ໄມ້ລາວກໍປູກໄວ້ເດ້. ປູກໄວ້ ເພາະວ່າ ຄັນມີເງິນມາຊື້ນີ້ ໂອ້ ຄັກ ພີ່ນ້ອງເອີຍ ນີ້ໜອງກໍມີອີກ ໂອ້ ຈົກເດ້ ຈົກໄວ້. ເອີ ແຖວນີ້ແຫຼະ. ໂອ້ ແມ່ນເບິດນີ້ເນາະ ຕົ້ນນີ້. ແມ່ນເບິດ. ໂອ້ ຄັກໆໆເນາະ ນີ້ພີ່ນ້ອງ ໄວ້ໃຫ້ສາພາກັບນ້ອງມານັ່ງຫຼິ້ນ. ໂອ້ ມີກະເຮັດກະຕູບນ້ອຍ ນັ່ງຕົກປາຢູ່ນີ້ ໂອ້ ຄັກນີ້ ໂອ້ ມີເງິນເດ້ເນາະ. ໂດຍ ນີ້ພີ່ນ້ອງເອີຍ ຄັກໆໆໆ. ເກົ່າກໍມັນເປັນເດີ່ນເລີຍ ເລີຍບໍ່ຊ່າງວ່າຈົກເອົາໜອງນີ້ ພໍໄດ້ດູດໃສ່ນີ້ນະ ພໍໄດ້ ໂດຍ ຍາມຝົນບໍ່ຕົກບໍ່ລົງ ເອົານ້ຳນີ້ຂຶ້ນໃສ່ໄຮ່ນາ. ໂອ້ ອັນນີ້ກໍ ໂດຍ ໂດຍ ກັນຢູ່ ພໍ່ເຖົ້າລະຊື້ນ້ຳມັນບໍ່ ຫຼືຈັ່ງໃດ ເມຍວ່າຢາກຢອດເອົາບໍ່ ຫຼືຊິວ່າ ກໍສົນໃຈຢູ່. ຂ້ອຍສຸຂ້ອຍເຮັດແຕ່ສີ່ໄຮ່ນີ້ແຫຼະພໍ ເອີ ເພາະວ່າແຮງງານໜຶ່ງມາກະເຮົາເຮັດໄປຫຼາຍ ຄືເວົ້າຫັ້ນແຫຼະ. ໂດຍ ຄອບຄົວມັນບໍ່ກຸ້ມ. ໂອ້ ເນາະ ຄັກເດ້ດິນດ້ານນີ້ພີ່ນ້ອງເອີຍ ງາມ ປູກຕົ້ນໄມ້ກໍບັກໃຫຍ່. ຕົ້ນໄມ້ຕົວນີ້ເພິ່ນບໍ່ໄດ້ໃຫ້ບັກ ເພາະວ່າມັນເປັນຮົ່ມເປັນເງົາ. ແມ່ນ ມັນ ມັນມີສັດມີຫຍັງມາເພິ່ງເດ້. ແມ່ນໆໆ ມັນມີຫຍັງ ກັນໂຕເຕັ້ນກະເລັນບໍ່ ກະເດັນ. ແມ່ນ ມາຢູ່ແຖວນີ້ແຫຼະ. ເທື່ອກໍເຕັ້ນ ຄັກໆ ພີ່ນ້ອງ ໂອ້ຍເນາະ ມີເງິນເດ້ມາຊື້ ຢູ່ໃກ້ໆພໍ່ຊ່າງນີ້. ໃຜແດ່ພໍໄດ້ອາໄສກັນ. ໂດຍ ຂ້ອຍພັດຕະມື ມາເລາະເບິ່ງຊື່ດອກພີ່ນ້ອງເອີຍ ຢາກຮູ້ນະວ່າໝ່ອງເພິ່ນຈະຂາຍ. ໂດຍ ແມ່ນ ເອີ ຄັກໆເນາະ. ໂອ້ ອັນຄືໝ່ອງນີ້ສຸດຮອດທາງ ອອກຮອດທາງໄດ້ບໍ່ອັນນີ້ນະ? ບໍ່ ໂຕນັ້ນຫຼອກ ໂຕຮົ້ວພໍ່ຊ່າງເຮັດຫັ້ນ ສະຖານີມາ ໂຕນັ້ນມີເຈົ້າຂອງໜຶ່ງແລ້ວ. ໂອ້ ມີເຈົ້າຂອງແລ້ວ ສະເພາະແຕ່ຮົ້ວຊື່ເນາະ. ແມ່ນ. ຄັນສົມມຸດວ່ານັ້ນເພິ່ນ ຄັນເພິ່ນບໍ່ຢາກຂາຍໝ່ອງໄຮ່ນາ ເພິ່ນກະຂາຍຍາວມາຈັ່ງຊີ້ ແລ້ວກະແຊັກເຂົ້າມາຊີ້ເນາະ. ແຊັກມາຈັ່ງຊີ້ ກະໂອເຄຢູ່ໄດ໋ເນາະ. ແມ່ນ ເພາະວ່າໝ່ອງໄຮ່ນານີ້ ພໍ່ຊ່າງເຮັດຢູ່ເຮັດກິນ ແລ້ວກະໜ້າຈະຍາວມາຊີ້ ໝ່ອງຫັ້ນເປັນທາງເຂົ້າພີ່ນ້ອງ ໝ່ອງກະຍາວມານີ້ ກວ້າງມາແຊັກເຂົ້າຊີ້ ມາຊີ້ເນາະ. ເປັນມານີ້ບາດນີ້ ແຊັກມາຊີ້ບາດນີ້ ກ່ຽວມານີ້ ໂອ້ ຄັກໆໆ ພີ່ນ້ອງເອີຍ ມີເງິນເດ້ຈັກລ້ານນີ້ເນາະ ມາຂໍຊື້ແລ້ວນີ້. ແລ້ວແບບວ່າ ໂດຍ ແບບວ່າຄັນເຮົາຊື້ ເຮົາກໍແທບຊິບໍ່ໄດ້ຖົມດິນໄດ້ເດ້ນີ້ເນາະ. ບໍ່ແລະ ພຽງເລີຍ. ມັນພຽງເລີຍເດ້. ຂອງລຸງເພິ່ນກໍບໍ່ໄດ້ເຕະຕ້ອງ ທຳມະຊາດເລີຍ. ນີ້ ແບບເຮົາບໍ່ໄດ້ຖົມບໍ່ໄດ້ຫຍັງເລີຍ. ໂອ້ຍ ຄັນເຮົາມັກແບບວ່າປູກຕົ້ນມົງຕົ້ນໄມ້ກໍຄືແບບສະບາຍຫາຍຫ່ວງເລີຍພີ່ນ້ອງເອີຍ. ໄປແລ້ວພໍ່ກໍດີ ຢູ່ໄປ ໄດ້ຢູ່ນຳສິ່ງນຳຂອງ ໄດ້ຢູ່ນຳ ມັນກໍຄັກແຫຼະພໍ່ຊ່າງເອີຍ ຢູ່ບັນຍາກາດໃນນີ້ກໍ ນີ້ພີ່ນ້ອງເອີຍ ນີ້ແຫຼະ ຮົ່ມໄມ້ຮົ່ມຕອກ ຍາວໄປພຸ້ນເນາະ ຕົກພຸ້ນ ກ່ຽວໄປພຸ້ນ. ຄັນວ່າຊິຂາຍແບບຊົງນີ້ຫັ້ນນະ ເຮົາໄດ້ຍິນຄຳປ້າໃນບ້ານນະ ລາວເວົ້າສູ່ເຮົາຟັງ. ໂດຍ ປ້າແມ່ຈັນເພັງບໍ່? ແມ່ນໆ ເອີ ທີ່ວ່າລາວຊື້ດິນລັອກນັ້ນນັ້ນແຫຼະ. ອໍ ລາວວ່າລາວຈະຂາຍເບິດເລີຍ ຫາກ ໂອ້ ຄັນເບິດນີ້ມີຫຼາຍແສນຢູ່ເດ້ນີ້ເນາະ. ໄປນີ້ແຫຼະ. ຕົ້ນມະກູດບໍ່? ໜ້າຈະເປັນໝາກ ໝາກນາວ ນາວບໍ່ ຫຼືໝາກອັນນັ້ນ ຂອງແມ່ສຸກໄດ້ປູກ ແຕ່ເອົາກັນຕະບິດພຸ້ນ. ໝາກກູດ ໝາກກູດ ແມ່ນ ໃບໝາກກູດ. ບັດເຮົາເຮັດລາບເຮັດກ້ອຍກໍຄ່ອຍມາເອົານະ ມາດົມຢູ່ ຫອມຢູ່ໃດ໋ ໃບໝາກກູດ. ໂອ້ ພິ່ນເອົາມາ ແມ່ນບໍ່ວະ? ນີ້ຄືໝາກນາວເນາະ. ແມ່ນ ເພາະວ່າໝາກ ນາວ ໝາກນາວ ໝາກນາວ. ໂອ້ ກ້ອຍຄັນລາບກໍຊອຍຄັກເດ້ ຫອມກຸ້ມເລີຍ ໝາກນາວ. ແມ່ນ ເອົາ ໂອເຄຊະເນາະ ພີ່ນ້ອງເອີຍ. ຫຍາບໆຢູ່ເນາະ ໄກ່ມັນຢູ່ແນວນີ້ມັນກະ ແມ່ນ ແຂງແຮງດີເດ້. ແມ່ນ ມັນພື້ນທີ່ມັນໂລ່ງດີ. ມານີ້ ມານີ້ ເຈົ້າເຮັດເຂົ້າລູກ ໄປເດີ ໄປໆ ມາຢູ່ເຝົ້າບ້ານເຈົ້າ. ໄປຊະພີ່ນ້ອງເອີຍ ມື້ນີ້ກະມາຖາມໄຖ່ເລື່ອງລູກຊາຍ ໂດຍ ພໍ່ຊ່າງເນາະ. ໂດຍ ບໍ່ໄຫ້ບໍ່ຮ້ອງເນາະ. ບໍ່ແລ້ວ. ຄັກໆ ເປັນໃດມານອນຢູ່ນີ້ ມານອນຢູ່ນີ້ກໍຄິດຮອດລູກຢູ່ບໍ່? ໂອ້ຍ ນອນບໍ່ຫຼັບເດ້ ຂ້ອຍ ນອນບໍ່ຫຼັບ. ຂ້ອຍນອນໜ້ອຍໜຶ່ງ ຂ້ອຍເມືອນອນຢູ່ເຮືອນຂ້ອຍແມ່. ເພິ່ນບໍ່ໄດ້ ແຕ່ເພິ່ນຢູ່ໃນ ຄືຂ້ອຍຢູ່ນອກ. ເຈົ້າຢູ່ນອກ. ແມ່ນ ຄັນວ່າເພິ່ນໄຫ້ບໍ່ເຊົາກໍພໍ່ນີ້ຊິປຸກ. ໂດຍ ແມ່ຫັ້ນຊິເອົາຊອຍວ່າ ເພິ່ນບໍ່ໄຫ້. ໂດຍໆ ດີແລ້ວເນາະ. ອັນຕອນແລງນີ້ຊິເອົາໄຂ່ເມືອຜູກທັບລູກເດ້. ບໍ່? ເພິ່ນເວົ້າວ່າຄົນເກົ່າມາເກີດແລ້ວ ແມ່ຢາກໄດ້ໄຂ່. ໂອ້ ຊິເອົາໄຂ່ກັບເມືອຫາເພິ່ນນະ. ກັບເມືອຫາພຸ້ນບໍ່? ພຸ້ນບໍ່ ຫຼື ບໍ່ ເມືອ ໂອ້ ຮັບເຂົາແມ່. ໂອ້ ໂອເຄເນາະ ຊ່ວງແລງໆເນາະ. ແມ່ນ. ອໍ ໂອເຄ ຊະດຽວຈັ່ງໄປເບິ່ງນຳກັນພີ່ນ້ອງເອີຍ. ຜູກແຂນຕ້ອນຮັບເອົາເພິ່ນ ເຄາະ. ແມ່ນ ເພິ່ນວ່າຄົນເກົ່າມາ. ຄືເວົ້າແຫຼະ ໝົດໝໍເພິ່ນທ້ວງ ເຮົາໄປເຮັດ ເພິ່ນກະ ໂດຍ ກະໜ້າຈະເປັນຄົນເກົ່າແລ້ວ ເພິ່ນຈັ່ງໄດ້ມາຢູ່ນຳເຈົ້າເດ້. ໂດຍ ອາດຈະເປັນໄປໄດ້ພີ່ນ້ອງເອີຍ. ເຮົາບໍ່ເຊື່ອ ເຮົາກະບໍ່ລົບຫຼູ່ເນາະ. ບໍ່ກະຄືເວົ້າຫັ້ນແຫຼະ ຄືຕາເຈົ້າເຫັນແລ້ວບໍ່ໄຫຼ. ໂດຍ ຂ້ອຍກໍບໍ່ໄດ້ຄິດນະ. ໂອ້ ໃນຊີວິດວ່າຊິ ໂດຍ ຊ່ຳນີ້ຫັ້ນນະ. ໂອ້ ຖືວ່າໂອເຄແລ້ວພໍ່ຊ່າງເອີຍ ຖືວ່າບຸນເຈົ້າແຫຼະ. ແມ່ນ. ນີ້ແຫຼະ ນີ້ຄື ແມ່ນ ພານ້ອງລັກກີ້ມານີ້ກະ ໂດຍ ກະມີທັງຜູ້ໃຫຍ່ເພິ່ນມອບເງິນມອບຄຳໃຫ້ເຮັດເຮືອນເຮັດຊານ ຖືວ່າ ໂດຍ ນຳໂຊກນຳລາບມາໃຫ້ເຈົ້າເດ້ນີ້. ໂດຍ ໂຊກກ້ອນໃຫຍ່ເດ້ນີ້. ແມ່ນ. ເຈົ້າຫາເງິນຈັກເດືອນເພື່ອຊິໄດ້ຊ່ຳນີ້? ໂອ້ຍ ບໍ່ໄດ້ແລ້ວ. ອັນນີ້ໄປຮັບງານກະວຽກບໍ່ທັນໄດ້ແລ້ວ ລູກໄປເອົາເງິນມາກະ ໂດຍ ມີແບ່ງອັນນັ້ນອັນນີ້ ເບິດກ່ອນແລ້ວ ເພື່ອຊິໄດ້. ແມ່ນ. ບັດເຮົາພັດຄືເວົ້າຫັ້ນແຫຼະ ລາຄາ ຄັນເຮົາຊິເອົາສ່ຳໝູ່ກະເປັນໄປບໍ່ໄດ້. ເພິ່ນ ໂດຍ ກໍ່ສ້າງໃນງານທີ່ວ່າຊ່ວຍກັນໄປ ເຂົາເຈົ້າກໍບໍ່ມີ. ເລີຍວ່າເບິ່ງກັນໄປນີ້ແຫຼະ. ໂດຍ ເອົາແຕ່ບຸນຄືເວົ້າຫັ້ນແຫຼະ. ຄັນບຸນເຮົາມີກະໄດ້. ໂດຍ ເອົ້າ ແມ່ນໄຟໄໝ້ມື້ໜຶ່ງບໍ່ ຍັງບໍ່ໄດ້ຄ້າງເຂົ້າ. ເອົາ ໄປ ໄປ ໄປໜຶ້ງເຂົ້າຊະ. ເອົາ ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງຊ່ຳນີ້ກ່ອນ ພີ່ນ້ອງ. ສະບາຍດີເດີພໍ່ຊ່າງເດີ. ໄປ ພີ່ນ້ອງເອີຍ ພົບເຈີກັນຄລິບໜ້າເດີເນາະ.